ສະບາຍດີເນາະ, ມື້ນີ້ເຮົາຈະມາເວົ້າກ່ຽວກັບເລື່ອງຜູ້ຊາຍ ເຂົາບອກວ່າປືນສັບບໍ່ແຕກເນາະ. ຫຼາຍຄົນບອກ ໂອ້ຍ ເປັນບ່າວນີ້ຂ້ອຍຍັງສັບໂປ້ງເອົາ ໂປ້ງເອົາເນາະ. ພໍສູງອາຍຸຂຶ້ນມາ ອ້າວ ສັບແປະ ແປະ ແປະ ຫວຍ ມັນຄືບໍ່ແຕກຈັກເທື່ອເນາະ. ກະມື້ນີ້ເຮົາຈະໄດ້ມາລົມກັບພໍ່ບຸນຍົດເນາະ, ພໍ່ບຸນຍົດ ສີລິສາວົງເນາະ ຈາກແຂວງບໍລິຄຳໄຊເນາະ. ກະເມື່ອກ່ອນເພິ່ນກະປືນ ເພິ່ນບອກວ່າ ໂອ້ຍ ຕອນເປັນບ່າວຍິງໂປ້ງ ໂປ້ງເນາະ. ບັດນີ້ເພິ່ນກະມີບັນຫາກ່ຽວກັບເລື່ອງປືນເນາະ. ແຕ່ມື້ນີ້ເຮົາຈະໄດ້ມາລົມກັບເພິ່ນວ່າ ມື້ນີ້ພໍ່ບຸນຍົດເພິ່ນໄດ້ກິນແຮັບປີ້ແມນແລ້ວ ມັນສາມາດຊ່ອຍໄດ້ຫຍັງແດ່ເລື່ອງກັບສຸຂະພາບເນາະ. ສະບາຍດີພໍ່. ສະບາຍດີ. ເຈົ້າ ຢາກໃຫ້ພໍ່ລົມກັບ ໂດຍ ຂ້າພະເຈົ້າ ບຸນຍົດ ສີລິສາວົງ. ເຈົ້າ. ປັດຈຸບັນນີ້ຢູ່ປາກຊັນ ເຈົ້າ ແຂວງບໍລິຄຳໄຊ. ເຈົ້າ. ກະອາຍຸກະ 69 ປີນີ້ແຫຼະ. ເຈົ້າ. ຄັນວ່າເລື່ອງກະສຽນກະຢາກເຫິງຫຼາຍເຕີບ ຄັນຄືເພິ່ນວ່າແຫຼະ ແຕ່ຍັງໜຸ່ມນີ້ສັບບາດໃດມັນກະແຕກບາດນັ້ນ ເວົ້າເລື່ອງສຸຂະພາບ. ເຈົ້າ. ອາດຈະເປັນນຳເກນອາຍຸຫັ້ນລະ. ເຈົ້າ. ເປັນເລື່ອງຂອງທຳມະຊາດ. ເຈົ້າ. 69 ປີລະ. ເຈົ້າ. ມັນກະຄິດວ່າຕົນເອງກະເຄີຍໄດ້ຜ່າຕັດມາສອງສາມເທື່ອ. ອໍ. ຄັນເວົ້າເລື່ອງຄວາມຕ້ອງການເບື້ອງເພດ ມັນກະຫຼຸດໜ້ອຍຖອຍລົງ ອັນລະໜຶ່ງ. ອັນສອງມາ ສຸຂະພາບຕົວແດ່. ເຈົ້າ. ເນາະ ອາຍຸກະສຽນ ມັນກະບໍ່ຕ້ອງການເລື່ອງນັ້ນ. ເຈົ້າ. ກະເຖິງຂັ້ນນີ້ກະຄືຄິດວ່າຢາກປະມາຫຼາຍປີແລ້ວ ມັນກະບໍ່ສົນໃຈລະເລື່ອງຕົວນັ້ນເນາະ. ເຈົ້າ. ກະເລື່ອງສຸຂະພາບກະເປັນອັນນັ້ນ ໜຶ່ງ ສຸຂະພາບຜ່າຕັດ ສອງ ແມ່ນອາຍຸກະສຽນລະ 69 ປີ ກະຢ່າວ່າກາຍໆເຄິ່ງຄົນລະເນາະ. ມັນຄວາມຕ້ອງການເບື້ອງເພດມັນກະບໍ່ຕ້ອງການຫຍັງອີກ. ແຕ່ຕອນນີ້ເນາະ ເຫັນພໍ່ວ່າ ອັນ ເມື່ອກ່ອນເນາະ ພໍ່ກະພໍໄດ້ຮູ້ຈັກແຮັບປີ້ແມນເນາະ ກະລອງຊື້ໄປກິນລອງເບິ່ງເນາະພໍ່. ໂດຍ. ລະຕະກີ້ລູກກະເຫັນພໍ່ຄືວ່າເຫຼືອງ ດຽວນີ້ຄືມາເຫັນວ່າໜຸ່ມຂຶ້ນນີ້ ຫຼືວ່າໜ້າຕາໃສຂຶ້ນເນາະ. ລະຢາກໃຫ້ພໍ່ລອງແນະນຳວ່າ ມື້ນີ້ພໍ່ກິນແຮັບປີ້ແມນແລ້ວມັນເປັນຈັ່ງໃດພໍ່ ແຮັບປີ້ແມນ? ເຈົ້າ. ຫຼັງຈາກມາຮູ້ກັບແຮັບປີ້ແມນໂຕນີ້ ເຈົ້າ. ຂ້າພະເຈົ້າກະເລີຍທົດລອງເບິ່ງ. ເຈົ້າ. ທົດລອງເບິ່ງ ຊອງທຳອິດນີ້ແຫຼະ. ເຈົ້າ. ກະຕາມໄວກະສຽນ ກະຄິດວ່າບໍ່ເຊື່ອ. ເຈົ້າ. ກິນແລ້ວມັນຈະປວດ ຈົນປວດ ປວດ ເປັນປວດແຂ້ງປວດຂາ ຈົນວ່າຈະ ໂອ້ຍ ຂ້າກັນອີກບໍ່ ຈະວ່າຂ້າຕາຍແນວອື່ນກະໄດ້ ຊິບໍ່ຕາຍຍ້ອນອັນນີ້ ກະຄິດວ່າມັນຊິບໍ່ເປັນໄປໄດ້ຄືແນວນັ້ນ. ເຈົ້າ. ຫຼັງຈາກວ່າເທື່ອທີໜຶ່ງ ຊອງທີໜຶ່ງແຫຼະ ມັນຈະວ່າປວດໝົດຕົນໝົດໂຕ ເພາະວ່າຜູ້ຂ້ານີ້ກະມີເບື້ອງສຸຂະພາບອ່ອນເພຍແດ່. ເຈົ້າ. ກະຄິດວ່າມັນຈະກະທົບມາໄດ້ໜຶ່ງ. ເຈົ້າ. ຄັນສົມມຸດວ່າຜູ້ທີ່ແຂງແຮງ ມັນບາງເທື່ອຈະບໍ່ເປັນຫຍັງ ກະເລີຍຄິດວ່າແນວນັ້ນ ກະເລີຍວ່າ ເອົ້າ ສືບຕໍ່ຊອງທີສອງ. ເຈົ້າ. ເນາະ ຊອງທີສອງຂຶ້ນມາ ກະຮູ້ສຶກວ່າມັນຈະດີຂຶ້ນ ດີຂຶ້ນນະ. ເຈົ້າ. ຜ່ານມານີ້ ຜູ້ຂ້ານີ້ ຕາມພາສາຜູ້ເຖົ້ານະ ກະຊິວ່າເພິ່ນວ່າຫຍັງບໍ່ລະ ແຕ່ລະມື້ກະຄືວ່າຖ່າຍເບົາ ຖ່າຍເບົາກາງຄ່ຳກາງຄືນ ສາມເທື່ອ ສີ່ເທື່ອ. ເຈົ້າ. ແຕ່ມາກິນໂຕນີ້ລົງໄປ ຄືວ່າປົກກະຕິດີ. ອໍ. ຄືນໜຶ່ງສູງສຸດກະເທື່ອໜຶ່ງ. ອໍ. ເຈົ້າ ເຈົ້າ. ກະສົງໄສວ່າເຈົ້າຂອງນີ້ຖ່າຍເບົາດຸ ກະຄິດວ່າ ໂອ້ ເບົາຫວານບໍ ນ້ຳຕານໃນເລືອດຈະສູງບໍ ຄືເພິ່ນວ່າເດ້. ໄປຫາແພດຫາໝໍ ເພິ່ນກະວ່າ ໂອ້ຍ ບໍ່ແມ່ນວ່າຊັ້ນ ມັນເປັນຂອງຜູ້ເຖົ້າເອງ. ແຕ່ເມື່ອພົບກັບໂຕນີ້ ກິນຊອງທີສອງ ກະຖືວ່າໂອເຄ. ອໍ. ແລ້ວກະການເບົາ ແລະ ຕົນໂຕເຈັບຕົນເຈັບໂຕ ກະຄືວ່າຄ່ອຍດີໄປ ຮອດຊອງທີສາມ. ເຈົ້າ. ຕາມພາສາຜູ້ເຖົ້າເນາະ. ເຈົ້າ. ອາຍຸສູງ ກະເວົ້າບໍ່ໝົດ ຂໍໂທດຫຼາຍໆ. ເຈົ້າ. ຄວາມກະຕືລືລົ້ນເບື້ອງອັນນັ້ນເນາະ. ເລື່ອງປືນ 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 ຜ່ານມານີ້ກະຢາກວ່າໄດ໋ ແກັບຢາກຊຸ່ມໜ້ອຍໜຶ່ງ ສັບບໍ່ແຕກແລ້ວ ສັບແປະ ແປະ ແປະ ຄັນຍິງນົກຍິງໜູກະມັນບິນໄປແລ້ວ. ແຕ່ຫຼັງຈາກນີ້ ໝົດຊອງທີສາມໄປ ຮູ້ສຶກວ່າມັນຕື່ນເອງ. ເຈົ້າ. ເຂົ້າໃຈທີ່ເນາະ ຕື່ນເອງ. ເຈົ້າ. ຂອງຊັ້ນນີ້ມັນຈະນອນເຫິງແຫຼະ ຄັນວ່າເລື່ອງຕົວນັ້ນມັນຈະນອນມາເຫິງແຫຼະ. ເຈົ້າ. ນ້ອງຊາຍເພິ່ນບໍ່ຢາກລຸກແລ້ວ. ເຈົ້າ. ເສີຍໆ. ເຈົ້າ. ແຕ່ຕົວນີ້ ຫຼັງຈາກຊອງທີສາມມາ ຮູ້ສຶກວ່າຕື່ນມາແລ້ວ ລູກຊາຍນັ້ນເພິ່ນຕື່ນເອງລະ ບໍ່ເປັນຕາເຊື່ອເດີ ບໍ່ເປັນຕາເຊື່ອ ກະຮູ້ສຶກວ່າບໍ່ສະເພາະເທົ່ານັ້ນນະ ຕື່ນເອງ. ເຈົ້າ. ແລ້ວມາເບິ່ງສຸຂະພາບຕົວເອງກະລຸກງ່າຍ ນັ່ງງ່າຍ ໄປງ່າຍ. ເຈົ້າ. ແລ້ວເວົ້າຂໍໂທດຫຼາຍໆ ຄັນຊິເວົ້າເລື່ອງເພດເນາະ ເວົ້າເລື່ອງເພດ ເຈົ້າ ກະຄ້າຍໆກັບອາຍຸຕົວເອງນີ້ 30 ປາຍປີເນາະ ທົນນານແຮງໆ. ບາດນີ້ກິນຫ່າງໆ ຫຼັງຈາກສອງສາມ ກິນຫ່າງໆ ສອງສາມມື້ ສີ່ຫ້າມື້ ກິນຕົວນີ້ ແຕ່ຕົວນີ້ມັນຈະເຍື້ອຮອດ 10 ມື້ ເຍື້ອຮອດ 10 ມື້ ກິນໄປ. ອີ່ພໍ່ກິນນີ້ນະ ເຍື້ອຮອດ 10 ມື້ພຸ້ນນະ. ເຍື້ອ 10 ມື້ ຮູ້ສຶກວ່າຕົວເອງເປັນໄປໄດ້. ເຈົ້າ. ອັນນີ້ບໍ່ແມ່ນກະຕືລືລົ້ນຫຍັງດອກ ເລື່ອງຕົວນີ້ເຮົາກິນສະເພາະໄວອາຍຸສູງຄືຜູ້ຂ້ານີ້. ເຈົ້າ. ກິນໄປແລ້ວມັນກໍຮູ້ສຶກວ່າແຂງແຮງ ລຸກງ່າຍ ນັ່ງງ່າຍ ຈິດໃຈໂປ່ງໃສ ປອດໂປ່ງດີ. ເຈົ້າ. ບໍ່ພໍຮ້ອງກະຮ້ອງເພງໄດ້ ຕັ້ງແຕ່ລູກຫຼານຈົນນັ່ງຟັງ ໂອ້ ພໍ່ເຖົ້າ ເຈົ້າຮ້ອງເພງບໍ່? ມັນຮູ້ສຶກວ່າດີໃຈນະ ມັນຮູ້ສຶກດີໃຈ ແລ້ວກະສຸຂະພາບຕົວດີຂຶ້ນມາ. ເຈົ້າ. ທຸກຢ່າງມັນກໍຈະເປັນໄປໄດ້ນະ ອາລົມກໍດີ. ເຈົ້າ. ຄັນຢາກມີສຸຂະພາບດີ ຢ່າລືມຕິດຕໍ່ ແຮັບປີ້ແມນ ແຮັບ ປີ້ແມນຢ່າງດຽວ ເນາະ. ເຈົ້າເນາະ ອັນນີ້ກໍຄືພໍ່ບຸນຍົດ ສິລິວິຊາວົງເນາະ ເພິ່ນມາ ເພິ່ນໄດ້ກິນເນາະ ເພິ່ນກໍມາໃຫ້ວ່າ ເພິ່ນກິນແລ້ວມັນຊ່ວຍໃຫ້ສຸຂະພາບພໍ່ແຂງແຮງຂຶ້ນເນາະ. ເມື່ອກ່ອນເພິ່ນບອກວ່າປືນນີ້ຍິງມັນຈະແປະແປະສັບເນາະ ຄັນແມ່ນໜູກໍໜູແລ່ນລະ ເພິ່ນວ່າເນາະ. ແຕ່ມື້ນີ້ເພິ່ນບອກວ່າ ດຽວນີ້ ໂອ້ ສັບບາດແຕກໂປ້ງ ໂປ້ງ ໂປ້ງເນາະ. ເພິ່ນວ່າ ເພິ່ນກໍມາຢັ້ງຢືນວ່າ ຖ້າກິນໄປແລ້ວເນາະ ກະເຮັດໃຫ້ນະ ເລື່ອງປືນນະ ມັນກະເລີ່ມຟື້ນໂຕຂຶ້ນມາ ແລ້ວກະເຮັດໃຫ້ແຂງແຮງຂຶ້ນ ໄປຮອດປະມານ 10 ມື້ເນາະພໍ່ເນາະ. ກະສຸດທ້າຍນີ້ກໍຄືວ່າທ່ານໃດທີ່ໄດ້ຟັງຄລິບນີ້ຢູ່ເນາະ ກະຢາກເຊີນຊວນ ຖ້າທ່ານໃດທີ່ເລື່ອງສຸຂະພາບບໍ່ຄ່ອຍແຂງແຮງ ມີທາດນ້ຳຕານຂຶ້ນສູງເນາະ ທ່ຽວຖ່າຍຍ່ຽວຄືນໜຶ່ງສີ່ຫ້າເທື່ອເນາະ ກະລອງໃຫ້ກິນແຮັບປີ້ແມນນະ. ສຸດທ້າຍນີ້ກໍຂໍຂອບໃຈກັບພໍ່ບຸນຍົດເນາະ ສິລິສາວົງເນາະ. ເຈົ້າ ສະບາຍດີ. ເຈົ້າ ຢູ່ດີມີແຮງ. ເຈົ້າ.